ຫຼັ່ງຫຼາຍໆຢູ່ບາດນີ້. ມາຫາໃຜຄັບ? ອີຫຼ້າມາຫາໃຜລູກ? ມານຳຫາທິດາລາວບໍ່ລູກ? ຮະ? ພຸ້ນທິດາລາວນ້ອງແຕ່ງໂຕຢູ່ ພຸ້ນທິດາລາວແຕ່ງໂຕຢູ່. ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ ມາພົບພໍ້ກັບຊ່ອງສາວຕຸກ Channel ອີກຄືເກົ່າເດີ. ມາມື້ນີ້ມາພົບພໍ້ກັນຢູ່ທີ່ເຮືອນຂອງລຸງຄືເກົ່າເນາະພີ່ນ້ອງເນາະ ຍັງບໍ່ໄດ້ກັບເນາະພີ່ນ້ອງ. ພຸ້ນແຫຼະ ປະມານ 5-6 ໂມງພຸ້ນແຫຼະພີ່ນ້ອງ ເຖິງຈະແລ້ວ ເຖິງຈະໄດ້ກັບເນາະພີ່ນ້ອງ ເພາະວ່າບ່າວດອນເພິ່ນກະຍັງສ້ອມລົດຍັງບໍ່ແລ້ວເລີຍພີ່ນ້ອງ ເພິ່ນກຳລັງສ້ອມລົດຢູ່. ສ້ອມຜູ້ດຽວພີ່ນ້ອງ ຕັ້ງແຕ່ເຊົ້າໆພຸ້ນຍັງບໍ່ແລ້ວ ເບິ່ງຄືຊິບໍ່ແລ້ວງ່າຍດອກພີ່ນ້ອງ. ສາວຕຸກກະມາອັດຄລິບຢູ່ຮົ່ມກົກກະໂດນເນາະພີ່ນ້ອງເນາະ ລົມກະເຢັນໆ ພີ່ນ້ອງ. ຢູ່ບ້ານຂອງລຸງຂອງສາວຕຸກນະ ເພິ່ນປູກຕົ້ນໄມ້ເນາະພີ່ນ້ອງ ມີຕົ້ນໄມ້ແບບຮອບບ້ານເລີຍພີ່ນ້ອງ ບັນຍາກາດເຢັນເນາະພີ່ນ້ອງ. ຢູ່ບ້ານຂອງເພິ່ນກະ ແບັດເບິດ ຢູ່ບ້ານຂອງເພິ່ນກະແບບວ່າຢູ່ຂ້າງໃນບ້ານນະພີ່ນ້ອງ ອາກາດເຢັນໆ ພີ່ນ້ອງເອີຍ ແບບວ່າມີແຕ່ຕົ້ນໄມ້ຮອບໆຫັ້ນນະພີ່ນ້ອງ. ແບບເຮັດໃຫ້ບັນຍາກາດຢູ່ຂ້າງບ້ານກະບໍ່ຄ່ອຍແຫ້ມ ບໍ່ຄ່ອຍຮ້ອນປານໃດເນາະພີ່ນ້ອງ. ຄືລວມໆກະບັນຍາກາດຢູ່ທີ່ບ້ານຂອງເພິ່ນນະດີພີ່ນ້ອງເອີຍ. ມາພີ່ນ້ອງ ມາມື້ນີ້ເຮົາກະຄືເກົ່າຄືເດີມເດີ ມາຕິດຕາມຄວາມເຄື່ອນໄຫວຂອງທິດານ້ອຍຂອງເຮົາຄືເກົ່າເນາະພີ່ນ້ອງເນາະ. ຄືມື້ຄືນນີ້ທິດານ້ອຍຂອງເຮົາກະໄດ້ໄປຮ້ອງເພງຢູ່ທີ່ຈັງຫວັດຮ້ອຍເອັດ ຢູ່ແຖວພາກອີສານເນາະພີ່ນ້ອງເນາະ. ນ້ອງກະໄປທຳໜ້າທີ່ຂອງນ້ອງ ຄືການໄປຮ້ອງເພງນັ້ນແຫຼະເນາະພີ່ນ້ອງເນາະ. ແລະມື້ຄືນນີ້ພີ່ນ້ອງ ດ້ວຍຄວາມວ່າທິດານ້ອຍຂອງເຮົາພີ່ນ້ອງ ເປັນເດັກ ແບບວ່າເປັນນັກຮ້ອງທີ່ດັງແລ້ວເດ້ພີ່ນ້ອງ ສ່ຳນີ້ກໍຖືວ່າດັງແລ້ວພີ່ນ້ອງ ສຳລັບເດັກນ້ອຍລາວຄົນໜຶ່ງທີ່ກຳລັງເລີ່ມໄປຮ້ອງເພງຢູ່ທີ່ປະເທດໄທແຄ່ບໍ່ກີ່ເດືອນເນາະພີ່ນ້ອງ. ມີຄົນຮູ້ຈັກ ມີ FC ແຟນຄລັບທີ່ຮູ້ຈັກຫຼາຍ ແບບວ່າໜາແໜ້ນ ແບບວ່າໜາແໜ້ນເຖິງຂະໜາດນີ້ ຖືວ່າດີແລ້ວເນາະພີ່ນ້ອງເນາະ. ເຊິ່ງມື້ຄືນນີ້ພາບບັນຍາກາດ ໂອ້ຍ ພີ່ນ້ອງ ທາງ FC ແຟນຄລັບພາກັນຫຼັ່ງໄຫຼໄປຖ່າຍຮູບກັບນ້ອງ ເຫັນແລ້ວລະກະ ໂອ້ຍ ພີ່ນ້ອງ ຊື່ນໃຈ ດີໃຈແທນນ້ອງເນາະພີ່ນ້ອງ ທີ່ນ້ອງເອງນະ ມາຮ້ອງເພງແຄ່ບໍ່ກີ່ເດືອນ ນ້ອງມີ FC ທີ່ແບບວ່າມີ FC ທີ່ຫຼາຍເຖິງຂະໜາດນີ້ພີ່ນ້ອງ ມີທັງເດັກນ້ອຍ ມີທັງຜູ້ໃຫຍ່ເນາະພີ່ນ້ອງເນາະ. ແລະມື້ຄືນນີ້ກະມີເດັກນ້ອຍ ຄືອັນເດັກນ້ອຍຢູ່ໂຮງຮຽນນັ້ນແຫຼະພີ່ນ້ອງ ທີ່ເພິ່ນໄປຟ້ອນໄປລຳນະພີ່ນ້ອງ ເພິ່ນກະໄດ້ມາຂໍຖ່າຍຮູບກັບນ້ອງເນາະພີ່ນ້ອງເນາະ. ມີທັງ FC ນ້ອຍ FC ໃຫຍ່ FC ປະມານ 4-5 ຂວບກໍມີເນາະພີ່ນ້ອງເນາະ. ເຫັນແລ້ວກໍຊື່ນໃຈແທນນ້ອງຢູ່ເດ້ພີ່ນ້ອງ ເຫັນແລ້ວລະກໍຊື່ນໃຈແທນນ້ອງທິດາລາວເນາະພີ່ນ້ອງເນາະ. ເຫັນແລ້ວລະກໍ ໂອ້ຍ ພີ່ນ້ອງ ສິ່ງທີ່ຜ່ານມານ້ອງທິດາລາວເຮົາທຳລົງມາ ຕັ້ງໃຈທຳມາ ຄືແບບວ່າບໍ່ສູນເປົ່າເລີຍພີ່ນ້ອງ. ຄືຕອນນີ້ນ້ອງດັງແລ້ວເນາະພີ່ນ້ອງເນາະ ເຖິງຈະບໍ່ດັງລະດັບປະເທດ ແຕ່ວ່າມາຮ້ອງເພງແຄ່ບໍ່ກີ່ເດືອນ ນ້ອງດັງເຖິງຂະໜາດນີ້ ສາວຕຸກກະພູມໃຈໃນໂຕນ້ອງແລ້ວເນາະພີ່ນ້ອງເນາະ. ໄປພີ່ນ້ອງ ດຽວເຮົາໄປຊົມຄລິບນີ້ໄປນຳກັນເນາະພີ່ນ້ອງ ເປັນຄລິບທີ່ທາງ FC ຕົວນ້ອຍເນາະພີ່ນ້ອງເນາະ ໄດ້ມາຖ່າຍຮູບກັບທິດານ້ອຍຂອງເຮົາເນາະພີ່ນ້ອງເນາະ. ໄປພີ່ນ້ອງ ດຽວເຮົາໄປຊົມຄລິບນີ້ໄປນຳກັນເລີຍເດີ. ກ່ອນອື່ນໝົດ ສາວຕຸກເອງກໍຕ້ອງຂໍອະນຸຍາດນຳເຈົ້າຂອງຄລິບແດ່ເດີ ທີ່ຈະເອົາຄລິບນີ້ລົງມາເຜີຍແຜ່ຕໍ່ເນາະພີ່ນ້ອງເນາະ. ໄປພີ່ນ້ອງ ດຽວເຮົາໄປຊົມຄລິບກັນເລີຍ. ຫຼັ່ງຫຼາຍໆຢູ່ບາດນີ້. ມາຫາໃຜຄັບ? ອີຫຼ້າມາຫາໃຜລູກ? ມານຳຫາທິດາລາວບໍ່ລູກ? ຮະ? ພຸ້ນທິດາລາວນ້ອງແຕ່ງໂຕຢູ່ ພຸ້ນທິດາລາວແຕ່ງໂຕຢູ່ ພຸ້ນນະ ເອີຍ ຫຼັ່ງຫຼາຍໆວະ FC ທິດາລາວວະ ປາດ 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 ໂອ້ຍ ເຂົາຄືບໍ່ມາຂໍຖ່າຍຮູບເຮົາຈັ່ງຊີ້ແມ່? ໂອ້ຍ ເຖົ້າບໍ່ແຮງ ໄປຫາຂ້ຽວໝາກພຸ້ນ. ໂອ້ຍ ຖ່າຍນຳແມ່ບໍ່ລູກ? ໂອ້ຍ ເຂົາບໍ່ຮູ້ຈັກຊ້ຳ ແມ່ໃຫຍ່ນີ້ຄືໃຜຫັ້ນນະ. FC ທິດາລາວມາຂໍຖ່າຍຮູບຄັບ ຕອນນີ້ກຳລັງຈະແຕ່ງຕົວນະຄັບ. ມາພີ່ນ້ອງ ເຮົາມາປ່ຽນສະຖານທີ່ກັນເນາະພີ່ນ້ອງເນາະ. ຄົນນ້ອຍຕື່ນພີ່ນ້ອງເອີຍ ກໍເລີຍເອົາເພິ່ນລົງມາຫຼິ້ນນຳເນາະ. ຍິ້ມຫວານ ທຸຍາ ທຸຍາເດີລູກ. ເອົາເພິ່ນລົງມາຫຼິ້ນຢູ່ຂ້າງລ່າງເນາະພີ່ນ້ອງເນາະ. ເພິ່ນຕື່ນແລ້ວເພິ່ນໄປຫາແມ່ຢູ່ເຮືອນຄົວພີ່ນ້ອງ. ຄືເຮົາກໍມາເວົ້າຕໍ່ເຖິງເລື່ອງນ້ອງທິດາລາວເນາະພີ່ນ້ອງເນາະ. ຄືແບບວ່າສາວຕຸກເຫັນແລ້ວສາວຕຸກກໍດີໃຈເນາະພີ່ນ້ອງ ດີໃຈທີ່ນ້ອງນະ ແບບວ່າມີ FC ແຟນຄລັບທີ່ແບບວ່າມີທຸກສະຖານທີ່ເນາະພີ່ນ້ອງ ບໍ່ວ່ານ້ອງຈະເດີນທາງໄປໃສ ນ້ອງກໍມີທາງ FC ແຟນຄລັບນະ ຄອຍມາໃຫ້ກຳລັງໃຈຢູ່ຕະຫຼອດເວລາເນາະພີ່ນ້ອງເນາະ. ແລ້ວມາຄືນນີ້ກໍມີ FC ແຟນຄລັບຕົວເລັກຕົວນ້ອຍເນາະພີ່ນ້ອງເນາະ ມີທັງຄົນໃຫຍ່ ມີທັງຄົນນ້ອຍພີ່ນ້ອງ ທີ່ຄອຍມາໃຫ້ກຳລັງໃຈ ຄອຍມາຂໍຖ່າຍຮູບນຳທິດານ້ອຍຂອງເຮົາເນາະພີ່ນ້ອງເນາະ ແລະນ້ອງເອງກໍແບບວ່າເປັນຕົວຢ່າງທີ່ດີໃຫ້ກັບເດັກນ້ອຍຫຼາຍໆຄົນເນາະພີ່ນ້ອງ ເປັນຕົວຢ່າງທີ່ດີໆໃຫ້ກັບເດັກນ້ອຍລາວ ແລະເດັກນ້ອຍໄທເນາະພີ່ນ້ອງເນາະ ແລະມື້ຄືນນີ້ກໍ ໂອ້ຍ ພີ່ນ້ອງ ທິດານ້ອຍຂອງເຮົາກໍແບບວ່າທັກທາຍ FC ແຟນຄລັບ ເທກແຄ FC ແຟນຄລັບຢ່າງອົບອຸ່ນເນາະພີ່ນ້ອງເນາະ ເຫັນແລ້ວລະກໍດີໃຈເດ້ພີ່ນ້ອງ ດີໃຈພີ່ນ້ອງ ແຮ່ງນ້ອງເຮັດແບບນີ້ນະພີ່ນ້ອງ ແຮ່ງຈະເຮັດໃຫ້ນ້ອງນະໄປໃສມາໃສກໍຈະມີແບບວ່າມີ FC ນະຄອຍມາທັກທາຍ ຄອຍມາຂໍຖ່າຍຮູບ ແລ້ວກໍຄອຍມາໃຫ້ກຳລັງໃຈຢູ່ຕະຫຼອດເວລາເນາະພີ່ນ້ອງເນາະ ຄືແບບວ່າເປັນການດີເດ້ພີ່ນ້ອງ ທີ່ແບບວ່າຍາມທີ່ແບບວ່າເຮົາດັງ ຍາມທີ່ເຮົາດັງແລ້ວ ແບບວ່າເຮົາຈະເປັນຄົນທີ່ແບບວ່າບໍ່ຖືໂຕເນາະພີ່ນ້ອງເນາະ ຍາມ FC ມາຂໍຖ່າຍຮູບ ເຮົາກໍແບບວ່າທັກທາຍ ເຮົາເທກແຄ ເຮົາດູແລນະພີ່ນ້ອງ ແບບວ່າທາງ FC ແຟນຄລັບກໍຈະຮູ້ສຶກດີເນາະພີ່ນ້ອງ ທີ່ແບບວ່ານັກຮ້ອງທີ່ເພິ່ນມັກ ນັກຮ້ອງທີ່ເພິ່ນຊື່ນຊອບນະ ແບບວ່າດູແລ ແລ້ວກະຍິ້ມຢູ່ຕະຫຼອດເວລາເນາະພີ່ນ້ອງ ສາວຕຸກເວົ້າໃນຖານະ FC ຄົນໜຶ່ງເນາະພີ່ນ້ອງ ທີ່ແບບວ່າມັກ ແລ້ວກະຊື່ນຊອບໃນຕົວນັກຮ້ອງ ຖ້າຫາກວ່າເຮົາໄປຫານັກຮ້ອງ ເຮົາໄປຂໍຖ່າຍຮູບກັບເພິ່ນ ແລ້ວແບບວ່າເພິ່ນກະຈະແບບວ່າຄອຍຍິ້ມ ຄອຍແບບວ່າໜ້າ ແບບວ່າຍິ້ມຕ້ອນຮັບເຮົາຢູ່ຕະຫຼອດເວລານະພີ່ນ້ອງ ແບບວ່າເຮົາກະເປັນ FC ເຮົາກະຮູ້ສຶກດີເນາະພີ່ນ້ອງເນາະ ແລະນ້ອງທິດາລາວພີ່ນ້ອງກຳລັງເປັນແບບນັ້ນເນາະພີ່ນ້ອງ ສາວຕຸກເອງກະຢາກໃຫ້ນ້ອງນະຮັກສາຄວາມດີນີ້ຢູ່ຕະຫຼອດເນາະພີ່ນ້ອງເນາະ ຂໍໃຫ້ນ້ອງຮັກສາຄວາມດີນີ້ຕໍ່ໄປ ຕໍ່ໄປຖ້າຫາກວ່ານ້ອງດັງກວ່ານີ້ ນ້ອງກະຢາກຂໍໃຫ້ນ້ອງນະ ຈົ່ງເກັບຮັກສາຄວາມໜ້າຮັກແບບນີ້ນະໄວ້ຕະຫຼອດໄປເລີຍເນາະພີ່ນ້ອງເນາະ ຈະເຮັດໃຫ້ນ້ອງນະແບບວ່າມີຄົນຮັກ ມີຄົນແພງຢູ່ຕະຫຼອດເວລາເນາະພີ່ນ້ອງເນາະ ນີ້ແຫຼະພີ່ນ້ອງ ມື້ນີ້ສາວຕຸກເອງກໍພາພໍ່ແມ່ພີ່ນ້ອງມາຊົມພາບບັນຍາກາດໜ້າຮັກໜ້າຮັກຂອງ FC ນ້ອຍເນາະພີ່ນ້ອງເນາະ ທີ່ມາຂໍຖ່າຍຮູບນຳທິດານ້ອຍເນາະພີ່ນ້ອງເນາະ ເຫັນພາບບັນຍາກາດກໍຮູ້ສຶກອົບອຸ່ນ ແລ້ວກໍຮູ້ສຶກແບບວ່າຮູ້ສຶກອຸ່ນໃຈພີ່ນ້ອງ ຮູ້ສຶກອຸ່ນໃຈແທນທິດານ້ອຍເນາະພີ່ນ້ອງເນາະ ທີ່ແບບວ່າໄປທາງໃດກໍມີ FC ແຟນຄລັບນະ ຄອຍມາຕ້ອນຮັບ ແລ້ວກໍຄອຍມາຂໍຖ່າຍຮູບຢູ່ແບບນີ້ຢູ່ຕະຫຼອດເວລາເນາະພີ່ນ້ອງເນາະ ອັນນີ້ກໍຄືພາບບັນຍາກາດຂອງມື້ຄືນນີ້ເນາະພີ່ນ້ອງເນາະ ໂອເຄພີ່ນ້ອງ ສຳລັບຄລິບນີ້ສາວຕຸກເອງກໍຈະຂໍຈົບລົງເທົ່ານີ້ກ່ອນເດີ ຝາກໃຫ້ພີ່ນ້ອງຊ່ວຍກົດໄລ ກົດແຊ ກົດຕິດຕາມໃຫ້ຊ່ອງສາວຕຸກ Channel ແດ່ເດີ ສະບາຍດີ ສະຫວັດດີຄ່ະ ຄົນນ້ອຍກໍແວບໄປແວບມາຢູ່ພີ່ນ້ອງເອີຍ. ພີ່ນ້ອງ ພາບບັນຍາກາດຂອງເຮືອນລຸງຂອງສາວຕຸກເນາະພີ່ນ້ອງ ເບິ່ງຕົ້ນໄມ້ຫຼາຍໆ ພີ່ນ້ອງເອີຍ ນີ້ ອັນນີ້ຄືຕົ້ນມ່ວງ ມີຄົບທຸກຢ່າງເລີຍ ທັງຕົ້ນມ່ວງ ຕົ້ນໝາກພ້າວເນາະພີ່ນ້ອງເນາະ ໂອ້ຍ ຢູ່ຂ້າງຫຼັງກໍມີເດ້ພີ່ນ້ອງ ອັນນີ້ຄືບ້ານຂອງເພິ່ນເນາະພີ່ນ້ອງ ນີ້ ບ້ານຂອງເພິ່ນກໍງາມໆ ພີ່ນ້ອງເອີຍ ດຽວສາວຕຸກຈະພາໄປເບິ່ງຂ້າງຫຼັງເດີ ຄືຕົ້ນໄມ້ມີຮອບບ້ານເລີຍພີ່ນ້ອງ. ມີຕົ້ນມະພ້າວດ້ວຍ ນີ້ພີ່ນ້ອງ ບັນຍາກາດຫຼັງບ້ານເປັນປະມານນີ້ເລີຍເດີພີ່ນ້ອງ ນີ້ ໂອເຄ ບາຍບາຍ ໝາເຫົ່າ.